ເຮົາປີກາຍນີ້ບໍ່ໄດ້ຂູດ. ໂອ້ ເຮົາມັດໃສ່ແນວນີ້ເລີຍ ແລ້ວມັນບໍ່ຢູ່ນີ້ ມັນເປື້ອນນະ. ເຮົາຕ້ອງໄດ້ຂູດລັກສະນະນີ້ໃຫ້ມັນສະອາດຈັ່ງຊີ້ ເວລານ້ຳຢາງທາແລ້ວມັນຕິດເລີຍ. ປີກາຍເດ້ ປອດເປົ່າເດ້ ແລ້ວມັດໃສ່ເລີຍ ມັດໃສ່ ມັນຢາບໍ່ຢາກຢູ່ ມັນຊຶມເຂົ້ານຳໝູ່ນີ້. ແມ່ນເນາະ. ໂດຍສະເພາະບ່ອນຈອດມີດນີ້ ມັນບໍ່ພຽງກັນເນາະ. ມັນບໍ່ພຽງເດ້ ຄັນເຮົາໄດ້ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເດີ. ສະບາຍດີກັນຕອນສວຍທຸກຄົນເນາະ ຕາຊິໂປໆໜ້ອຍໜຶ່ງ. ມື້ນີ້ກໍຄືບໍ່ໄດ້ກຣີດຢາງອີກແລ້ວທຸກຄົນເນາະ ຝົນຕົກທຸກມື້ເລີຍ. ມື້ນີ້ຫັ້ນ ມື້ຕົກຕັ້ງແຕ່ມື້ວານນີ້ ຕອນປະມານທ່ຽງ ຕອນປະມານ 3 ທຸ່ມ 4 ທຸ່ມນີ້ແຫຼະທຸກຄົນ. ແມ່ນແຫຼະ ຕົກແບບຕົກແຮງໆ ຟ້າກໍລົມແຮງທຸກຄົນເນາະ ແລ້ວກະຈັກໜ້ອຍກໍແບບຕົກມາຈົນຮອດເຊົ້າເລີຍນະ ຈົນຮອດຫ້າກະເຊົ້າມື້ກີ້ເນາະ ຫ້າກະເຊົ້າຫວ່າງ 11 ໂມງເລີຍທຸກຄົນ. ຕອນນີ້ພໍດີ 12 ໂມງເຊົ້າ ມາໄດ້ປະມານຊົ່ວໂມງໜຶ່ງລະ ເຊົ້າແຕ່ 11 ໂມງ ຈົນແບບ ປ້າ ຄືວ່າຕົກແທ້ຕົກວ່າທຸກຄົນ ຄິດວ່າແບບຊິຖ້າໄປກຣີດຢາງກໍບໍ່ໄດ້ໄປເນາະ ພ້ອມສັກກໍໄປຖ້າກຣີດຢາງຢູ່ນາພຸ້ນ ກໍເລີຍວ່າຈະໄດ້ຢາງກໍບໍ່ໄດ້ກຣີດແລ້ວທຸກຄົນເນາະ ກໍເລີຍວ່າຊິເຂົ້າໄປຫາພ້ອມສັກກັບແມ່ຄູນຢູ່ນາພຸ້ນ ເຂົ້າໄປ ພ້ອມສັກຊິໄປໃສ່ໝວກທຸກຄົນເນາະ ຊິໄປໃສ່ໝວກອັນຕົ້ນຢາງ ເພາະວ່າເຮັດຈັ່ງໃດມັນກໍບໍ່ໄດ້ກຣີດທຸກຄົນເນາະ. ຍາມໃດກໍຝົນມາຕະຫຼອດຈັ່ງຊີ້ນະ ຄັນຖ້າວ່າແບບໃສ່ໝວກກໍໄຄໄດ້ໜ້ອຍໜຶ່ງ ເພາະຊ່ວງຝົນເຊົາມາກໍໄດ້ກຣີດທຸກຄົນເນາະ ເພາະວ່າຕົກມັນກໍ ມື້ເຊົ້ານີ້ຕົກບໍ່ໄດ້ແຮງເລີຍທຸກຄົນ ຕົກແຮງໆກໍໝ່ອງມື້ວານນີ້ຕອນເດິກຫັ້ນເນາະ ມັນຕົກແຮງລະ ພໍເລີ່ມແຈ້ງມາລະກໍ ແຕ່ວ່າມັນຕົກລິນໝົດມື້ເລີຍຫັ້ນນະ ຕົກແບບມາເລື້ອຍໆເລີຍ. ແຕ່ວ່າກໍພໍກຣີດໄດ້ຢູ່ທຸກຄົນເນາະ ຂອງມີນາຫັ້ນ ຂອງພວກມີນາກໍຈະເຂົ້າໄປນາມາຈັກໜ້ອຍກໍຊິເອົາໄປກຣີດທຸກຄົນເນາະ ຂອງມີນານະ ພວກມີນາໜ້າຈະກຣີດໄດ້ ເພາະວ່າມັນປຽກໄວ ແຕ່ວ່າມັນກໍແຫ້ງໄວທຸກຄົນ ເພາະວ່າໃບຫຍັງມັນຢາກບາງເດ້ ແຕ່ວ່າຂອງພໍ່ສົມສັກບໍ່ຮູ້ວ່າຊິກຣີດໄດ້ຫຼືບໍ່ທຸກຄົນ ເຂົ້າໄປຕອນນີ້ກໍໜ້າຈະແບບປຽກແຊະເລີຍ ຄັນຖ້າວ່າບໍ່ມີແດດກໍໜ້າຈະກຣີດບໍ່ໄດ້ນະເພິ່ນເນາະ. ຂອງພໍ່ສົມສັກຄັນບໍ່ມີແດດກໍກຣີດບໍ່ໄດ້ເລີຍ ແຕ່ວ່າຂອງພວກມີນານີ້ເນາະ ແຕ່ວ່າຂອງພວກມີນານີ້ປະໄວ້ຈັກປະມານຊົ່ວໂມງໜຶ່ງ ຊົ່ວໂມງປາຍນີ້ກໍເລີ່ມແຫ້ງແລ້ວທຸກຄົນ ເພາະວ່າມັນທາງເທິງກໍໜ້າຄ່ອນຂ້າງສູງເດ້ເນາະ. ແມ່ນ ແລ້ວກໍໃບມັນກໍແບບເປັນຫ່າງໆທຸກຄົນເນາະ ໃບມັນບໍ່ໄດ້ຖີ່ຄືຂອງພໍ່ສົມສັກຫັ້ນນະ ໃບມັນບໍ່ໄດ້ໜາຫັ້ນນະ. ອີກຊົ່ວໂມງໜຶ່ງກໍກຣີດໄດ້ ເນາະ ອີກຈັກໜ້ອຍກໍກຣີດໄດ້ລະ ຊົ່ວໂມງໜຶ່ງ 2 ຊົ່ວໂມງ ເພາະວ່າຝົນຫາກະເຊົາມື້ກີ້ນີ້ ຝົນຫາກະເຊົາເລີຍທຸກຄົນ ປະວ່າຕອນນີ້ 12 ໂມງແລ້ວ ຕອນນີ້ນະທ່ຽງລະ ບ່າຍ 1 ບ່າຍ 1 ໂມງ ບ່າຍ 2 ໂມງ ບ່າຍ 6 ໂມງ. ຮະ ສົມມຸດກຣີດປະມານ 1 ໂມງ 2 ໂມງກໍພໍແລ້ວເນາະເພິ່ນເນາະ ຖ້າຢອດກໍ ໂອ້ ແຮງເລີຍທຸກຄົນ ຢອດນະ ອີ່ຫຼີ ເຮົາຖ້າໄປຢອດອີ່ຫຍັງເນາະ ເພາະວ່າຍາມຝົນນີ້ກະ ຢາງກະຄ່ອນຂ້າງຢາກອອກໄດ້ໜ້ອຍໜຶ່ງທຸກຄົນ ຢາກອອກໄດ້ໜ້ອຍໜຶ່ງແຫຼະ ບໍ່ໄດ້ອອກຫຼາຍເດ້. ໄປ ດຽວຈັກໜ້ອຍດຽວເຮົາເຂົ້າໄປກັນທຸກຄົນເນາະ ພາກັນກິນເຂົ້າກິນນ້ຳແລ້ວກໍຊິນຳໄປ ພໍ່ສົມສັກກັບແມ່ຄູນເຂົ້າໄປແຕ່ພຸ້ນ ພໍ່ສົມສັກເຂົ້າໄປແຕ່ມື້ວານນີ້ ສ່ວນແມ່ຄູນຫັ້ນຫາກໍເຂົ້າໄປຫວ່າງເຊົ້ານີ້ເນາະ ດຽວເຮົາກໍຊິນຳເຂົ້າໄປທຸກຄົນ. ໄປ ດຽວມີນາຖ່າຍລະຫວ່າງທາງໄປເບິ່ງທຸກຄົນເດີ ວ່າທາງຊິເປື້ອນສ່ຳໃດ ເພາະວ່າຝົນມັນຕົກຫຼາຍມື້ລະ. ອອກມາແລ້ວທຸກຄົນເອີຍ ວ່າຊິຖ່າຍໄປແຕ່ພຸ້ນໃຫ້ເບິ່ງແລ້ວ ແຕ່ວ່າມັນຫຍຸ້ງຍາກເກີນ ເພາະວ່າ ໂອ້ຍ ເອົາລົດພໍ່ສົມສັກມາທຸກຄົນ ດຽວລົງລົດແລ້ວດຽວມີນາຊິເອົາຫຍັງໃຫ້ເບິ່ງທຸກຄົນເດີ ຕອນນີ້ບໍ່ໃຫ້ເບິ່ງເທື່ອ ລົງລົດມີນາຊິເອົາຫຍັງໃຫ້ເບິ່ງ ຄັກຂະໜາດເລີຍ. ເລິກຫວາ ວ້າວ ລົດພໍ່ສົມສັກນີ້ເອົາເລິກຂະໜາດທຸກຄົນ ປ້າ ຕີນປຽກເລີຍ ນ້ຳຫຼາຍແຮງ ກະຢ້ານນ້ຳພຸ້ນນະ ສະຫຼາດຂະໜາດນະ. ໂອ້ ທຸກຄົນ ທາງເລິກກິໂລຂະໜາດເນາະ ເກີນໄປຕິ ກ້ອນຫີນກ້ອນເທົ່າຫົວ ກ້ອນຫີນກ້ອນເທົ່າຫົວເດັກນ້ອຍພຸ້ນນະ. ກະເລ່ນມານຳ ຫາກະເອົານ້ຳໃຫ້ມື້ວານນີ້ມາເປື້ອນອີກແລ້ວ. ເອົາ ມັນຕ້ອງງູຫວາ ງູຢູ່ໃນພູ ເອົາ ງູຢູ່ໃນພູ. ອີແມ່ພາໄທເກີມາມື້ເຊົ້ານີ້ໄປທາງໃດເນາະ? ທາງນີ້ຫວາ? ກະຫຍຸ້ງຍາກແທ້. ເພື່ອນທຸກຄົນໄດ້ເບິ່ງທາງ ຄັນໜ້າແບບຊ່ວງອອກມາອີກ ແບບຝົນຕົກໜັກອີກເນາະເພິ່ນເນາະ. ຊ່ວງນີ້ຝົນຍັງບໍ່ທັນເຮັງເດ້ທຸກຄົນ ຊ່ວງນີ້ນະ. ຟ້າຝົນເຮັງປະນີ້ ວ່າມາອີກຈັກໜ້ອຍ ເຮັດທາງນີ້ທ່ຽວບໍ່ໄດ້ເລີຍນີ້ນະ. ຝົນລິນແບບນ້ຳເຕັມທາງ ທາງນັ້ນເລີຍທຸກຄົນ. ມາທຸກຄົນເດີ ມີນາຂີ່ລົດກັນເລີຍທຸກຄົນເດີ. ຕອນນີ້ແບບສຽວແຮງ ຢ້ານອັນໂງຍລົດ. ດຽວໄວ້ໄປເຈີກັນຕອນຮອດສວນຢາງເດີ. ມາຮອດສວນຢາງແລ້ວທຸກຄົນເອີຍ ທຸລັກທຸເລມາຂະໜາດເລີຍ. ເອົາ ຢ່າ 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 ຫັດອັນນີ້ຂຶ້ນນະ ເອົາຫັດກ່ອນ ຢາຍ ຫັດກ່ອນ. ດຽວມັດໄປແລ້ວມີນາຊິຢາຍ. ອັນນີ້ບໍ່ສາມາດລະ ຍຸງຫຼາຍເລີຍ ຝົນຕົກນະ. ໃຫ້ມັນເປັນອ່ອນເອັນແບບນີ້. ນີ້ຝົນຍ້ອຍລົງ. ເພິ່ນບໍ່ເຄີຍມາຈັກເທື່ອຫວາ? ມັນຈະຝັງຢູ່ນີ້ເລີຍ. ເອົາຕົວນີ້ກໍໄດ້. ຄົນມີນາຊິເອົາຫຍັງໃຫ້ເບິ່ງ ເບິ່ງເດີ. ຈັບກ້ອງໃຫ້ແດ່. ແລ້ວພໍ່ສົມສັກທຸກຄົນເອີຍ ໂອ້ຍນະ ພໍ່ເຂົາກໍເປື້ອນຫວາ? ບໍ່ເປື້ອນຕິພໍ່? ບໍ່. ຮະ? ບໍ່. ເປື້ອນຮອດໃສ? ຮອດເທິງ. ໂອ້ ເຂີນໄປຕິບໍ່? ທຸກຄົນຮູ້ໄໝ? ເປື້ອນເທົ່າເປື້ອນ ອັນນັ້ນມັນປິດໃສ່ແລ້ວ ເຂົາວ່າເຂົາບໍ່ມີອັນນັ້ນເນາະ. ໃຫ້ຄົນລົມບວກຂີ້ຕົມໄປ ໃຫ້ເບິ່ງແລ້ວທຸກຄົນ. ອັນນີ້ແຫຼະທີ່ວ່າມີນາຊິໃຫ້ເບິ່ງ ໃຫ້ປານມັດກ່ອນ. ເອົາຫຍັງເສື້ອຝາງ ຄືການເຮົາແທ້ ເຮົາ ເຮົາຕົວແມວທຸກຄົນ. ຢູ່ເຮືອນເພິ່ນກໍເຮົາແມວນ້ອຍ ເຮົາເຮັດກໍເຮົາແມວໃຫຍ່. ມັນຍັງບໍ່ໄດ້ກຣີດຢາງໃຫ້ມັນ ຄົນເບິ່ງໜ້າຢາງປາກປຽກຢູ່ພຸ້ນເນາະ ຢາງປຽກແຊະເລີຍ. ຢາງປຽກແຊະ ຂຶ້ນບໍ່? ເອົາຫັກເອົາມາ ສ່ວນໄມ້ອັນນັ້ນນະ ເນັບຊັ້ນເດ້ ນ້ອຍແທ້ ເປັນໂປ່ງ ກໍໄມ້ເປັນໂປ່ງຫັ້ນລະ ບໍ່ມາສຸກເຂົ້ານີ້ນະນີ້. ພໍເສຍນ້ຳສານມາ ແຫ້ງແທ້ ເລື່ອງນ້ຳທີ່ມັນຄື ປ້ອງແຫ້ງ. ມັດສອງຮອບລົງລຸ່ມທີນີ້. ຜູ້ດຽວເຮັດໄດ້ບໍ່? ເບິ່ງພາ ຈະພາດຶງລະ ແຕ່ງກ່ອນ ເບິ່ງຈະພາດຶງ. ມີລົງບໍ່? ມັນເຄັ່ງໆແລ້ວຫວາ? ເອົາ ຄືບໍ່ຮຸ້ມມັນ ຄືບໍ່ຮຸ້ມໂປະຢາງ. ປີນີ້ຢູ່ສວນຫັ້ນບໍ່ໄດ້ໃສ່ຄົນ ວິດກໍວ່າພາກັນວ່າຊິໃສ່ເບິ່ງຊົງຄືຊິອັນນັ້ນ ຄືຊິຫຍຸ້ງຍາກແຮງ ກໍເລີຍວ່າຢ່າຊະ ຝົນເຊົາແລ້ວຈັ່ງກຣີດເອົາ ມັດແໜ້ນໆເດີ ເພາະວ່າມັນກໍແຫ້ງໄວຢູ່ຕົ້ນຢາງ. ເຮັດແນວນີ້ລະເອງ ໄມ້ ມັດພະຍາຍາມດຶງມັດມັນແໜ້ນໆ ນັ້ນແຫຼະ ມັນເຮັດບໍ່ນີ້ ນີ້ ມັນບໍ່ແໜ້ນ ມັນເຮັດບໍ່ນີ້ ນ້ຳຊຶມເຂົ້າບໍ່ແໜ້ນ ຊຶມໄດ້ ເອົານ້ຳຢາງມາແລດ ເຮັດອັນນັ້ນໄປ ມອງພໍມັນຂີດ ມັນມອງພໍຫັກເອົາໄມ້ນີ້ ຫັກເອົາໄມ້ເນັບໄວ້ແນວນັ້ນແຫຼະ ມອງພໍມັນຂີດນີ້ ພໍມັນຂູດນີ້ລະມັດວາງນີ້ແຫຼະ ເຮັດຄືນັ້ນ ເຮັດເປັນຫວາ? ເຊືອກອະຝາງມັດໃສ່ແອວ. ເດັດເດ້. ອໍ ເຢີຮູດເດີ. ເຈົ້າຊິບ້າເອີຍ. ປ້ານະ ຢາງປຽກປຽກວ່າ. ປຽກແຊະເລີຍ. ບໍ່ມີແດດເລີຍຄົນມື້ນີ້ນະ ຍັງບໍ່ເຫັນແດດເລີຍ. ຫາກະໃສ່ 2 ປີຕົວແມ່ນເນາະ ແຕ່ປີກາຍກໍເປັນນີ້ເນາະ ມ່ວງ. ມັດດຽວ ມັດນີ້ຈັບອີກຊິ ແລ້ວກໍມັດດຽວ ແລ້ວກໍດຶງ ດຶງເອົາ ດຶງ ເວລາຊິມັດແໜ້ນ ດຶງແປນ ຈະດຶງກ່ອນ. ເຮັດອັນຍັນທຸກຄົນ ຈະນຳຊິຊຶມ. ແລ້ວກໍບໍ່ທັນເອົາລົງເລີຍກໍໄດ້. ເຫຼັກນີ້ກໍຄືເປັນເຫຼັກຂອງປີກາຍທຸກຄົນເນາະ ມີແຕ່ເຮົາໄດ້ຊື້ອັນແພຢາງໃໝ່ ລວດຫັ້ນເປັນຂອງປີກາຍເລີຍ. ຊື້ແຕ່ຜ້າຢາງ ໄປຊື້ແຕ່ມື້ນັ້ນທຸກຄົນ ມື້ໄປຊອກເຄື່ອງໂຕະຫີນຫັ້ນນະ. ຄວາມຈິງມັນແສນປາຍ ແຕ່ວ່າໂຕນີ້ໜ້າຈະເປັນໂຕເກົ່າທີ່ເຂົາເຈົ້າຄ້າງ ໄດ້ກໍ່ລະແສນ. ແລ້ວມັນມີແຕ່ຄົນຝາກມາ ຝາກມາເລີຍ. ຝາກນຳລົດເຂົາເຈົ້າຕິບໍ? ຮະ? ແຊັດຖາມມື້ອີກ ລາວວ່າຝາກນຳລົດເຂົາເຈົ້າມາ ລົດມາລອງສານຫັ້ນນະ. ເຈົ້າຊິເຈົ້າຊ່ອຍແປັບໜຶ່ງ ໃຫ້ພຽວກ່ອນໄດ້ບໍ່? ຍາກເດ້ທຸກຄົນເນາະ ແຕ່ຄວາມຈິງບໍ່ຕ້ອງສອງຄົນໄດ້ຈັບຕົວເນາະ ເພາະຄົນດຽວຈັບມັນກໍຢາກຍາກ ຢາກກໍຢາກຊາທຸກຄົນ. ສອງຄົນລະເພິ່ງໆໃສ່ກັນເລີຍ. ຈັ່ງໄວ ປີກາຍນີ້ກໍຄືອ້າຍໂຕນມາໃສ່ຊອຍຄົນ ອ້າຍທັນວາມາໃສ່ຊອຍ ເພາະວ່າປີກາຍນີ້ມີນາກັບຕົ້ນຕານບໍ່ໄດ້ຢູ່ ອ້າຍໂຕນມາໃສ່ຊອຍ ກໍຫາກໍໃສ່ປີກາຍເດ້ທຸກຄົນ ເລີ່ມມານະເນາະ ປີຫຼັງໆກໍບໍ່ໄດ້ໃສ່ນະ ເພາະວ່າຢາງບໍ່ຄ່ອຍອອກ ຢາງມາເລີ່ມອອກປີກາຍປີນີ້ນີ້. ກໍອັນແພງເດ້ທຸກຄົນເອີຍ ເພາະວ່າສັ່ງໂດຍສະເພາະກໍກໍ່ 115,000 ເນາະ ຕົວທີ່ຊິເອົາອີກໃໝ່ 10 ກໍ່ກໍລ້ານປາຍທຸກຄົນ. ໃຜວ່າແບບເຫຼັກພວກລວດນີ້ ເຮົາໄດ້ຊື້ແຕ່ເທື່ອດຽວເນາະ ຊື້ເທື່ອດຽວແລ້ວກໍເກັບໄວ້ເລີຍຊີ້ນະ ຂາຍແຕ່ແບບເຮົາບໍ່ໄດ້ຊື້ເຫຼັກ. ປີກາຍນີ້ແຕ່ແບບ ປີກາຍນີ້ກໍຊື້ແຕ່ເຫຼັກແຕ່ລວດທຸກຄົນເນາະ ໝົດຫຼາຍເດ້. ເພາະວ່າເລີ່ມເຮັດທຳອິດເດ້. ແປງເອົາແມ່ ດຽວວ່າດຶງມາຊ່ອງໜ້າຕ່າງທຸກຄົນ ດຽວຕິດໆ ແລ້ວດຽວມາເບິ່ງກັນເນາະ. ມື້ນີ້ຄືຊິບໍ່ແລ້ວ ແລ້ວຢູ່ບໍ່? ເພາະວ່າຈັກໜ້ອຍພຸ້ນແມ່ນາກໍຊິໄດ້ໄປກຣີດຢາງ. ດຽວໃຫ້ຊ່ອງໜ້າຕ່າງກ່ອນ. ຕອນນີ້ບ່າຍໂມງປາຍແລ້ວທຸກຄົນ ພໍ່ສົມສັກລົງມາມັດແລ້ວ ມັດແຄ່ຄົນລະຕົ້ນ ດຽວແມ່ນາກໍຊິມັດທຸກຄົນເນາະ. ຢາກຊ້າໜ້ອຍໜຶ່ງ ພໍ່ສົມສັກວ່າທັງມັດທັງຢານະເປັນເດືອນພຸ້ນລະເນາະ ດົນເດ້ທຸກຄົນ. ເດືອນກໍພໍເຮັດປີກາຍ. ປີກາຍນີ້ພໍ່ສົມສັກມັດຄົນດຽວທຸກຄົນ ເພາະວ່າຄົນມີນາບໍ່ຢູ່. ເຮົາເຮັດໄປນຳ ແລ້ວເຮົາກຣີດຢາງໄປນຳບັດນີ້. ແມ່ນເນາະ ເພາະວ່າຄັນຝົນບໍ່ຕົກກໍໄດ້ກຣີດຢາງທຸກຄົນ ຄັນຝົນຕົກກໍຈັ່ງໄດ້ເຮັດ. ກຣີດຢາງບັດນີ້ ຖ້າວ່າເຮົາມັດໄດ້ຈັກ 200-300 ບັດນີ້ເຮົາຍັງເອົານ້ຳຢາງນີ້ມາທາບັດນີ້ ທາແລ້ວກໍຮຽບຮ້ອຍ. ຢ່າ ບໍ່ໃຫ້ນ້ຳມັນລົງເນາະ. ນ້ຳບໍ່ລົງເລີຍບັດນີ້. ຝົນຕົກຄືຈັ່ງມື້ເຊົ້ານີ້ ຕອນຝົນຕົກເຮົາກໍບໍ່ກຣີດ ຝົນເຊົາແລ້ວເຮົາກໍກຣີດເລີຍ. ປີກາຍນີ້ອັນ ບໍ່ໄດ້ຢາບໍ່ອີ່ພໍ່ວ່າ? ຢາແລ້ວບໍ່? ຢາບໍ່? ແລ້ວປີກາຍນີ້ບໍ່ໄດ້ຂູດ. ໂອ້ ເຮົາມັດໃສ່ແນວນີ້ເລີຍ ແລ້ວມັນບໍ່ຢູ່ນີ້ ເຫັນບໍ່ນີ້? ມັນເປື້ອນນະ ເຮົາຕ້ອງໄດ້ຂູດລັກສະນະນີ້ໃຫ້ມັນສະອາດຈັ່ງຊີ້ ເວລານ້ຳຢາງທາແລ້ວມັນຕິດເລີຍ. ປີກາຍແລ້ວ ພໍ່ຟ້າວເດ້ ລະມັດໃສ່ເລີຍ ມັດໃສ່ມັນຢາບໍ່ຢາກຢູ່ ມັນຊຶມເຂົ້ານຳໝູ່ນີ້. ແມ່ນເນາະ. ໂດຍສະເພາະບ່ອນຈອດມີດນີ້ ມັນບໍ່ພຽງກັນເນາະ. ມັນບໍ່ພຽງເດ້ ຄັນເຮົາໄດ້ຂູດຈັ່ງຊີ້ນີ້ ໄດ້ເລື່ອງ. ຫາກໍໃສ່ແຕ່ອັນປີກາຍມາທຸກຄົນເນາະ. ປີກາຍນີ້ໃສ່ ເນາະ. ໂອ້ ຄັນບໍ່ໃສ່ໝວກນີ້ບໍ່ໄດ້ເງິນ. ແມ່ນທຸກຄົນ ເພາະວ່າ ມັນຕົກຊຸມື້ເດ້ ຕົກແບບຕັ້ງແຕ່ເດິກຈົນຈຳເຊົ້າຈຳແຈ້ງເລີຍຊີ້ນະ. ແຕ່ຄັນເຮົາໃສ່ໝວກແລ້ວເຮົາໄດ້ຂີດ ໄດ້ຂີດຊຸມື້ຄືກັນ. ຄັນວ່າຝົນເຊົາແລ້ວກໍຂີດໄດ້ ຄັນຝົນບໍ່ແຮງເນາະ ເຮົາຂີດເລີຍ. 700-800 ທຸກຄົນເນາະ. ແດດເລີ່ມອອກແລ້ວ ຄືຊິບໍ່ໄດ້ຂີດລະໃຫຍ່ພໍບັດນີ້ ໄດ້ຂີດຢູ່ບໍ່? ຂີດລະບໍ່? ຄືວ່າປຽກແຊະຢູ່ເລີຍ. ຂີດ ແຕ່ວ່າອາທິດແລ້ວຄ່ຳ ຄັນເຮົາມັດຜູ້ດຽວລະ ເຮົາມັດຈັ່ງນີ້ ມັດ ເອົາມືຫຸບເຂົ້າກັນນີ້ລະບີບໄວ້. ຢູ່ໂພນມ່ວງກໍຫາກັນມາເລີ່ມໃສ່ທຸກຄົນ ແຕ່ອັນ ກໍບໍ່ມີໃຜຮູ້ເນາະ ພໍ່ລາວມາສອນເຂົາ ແຕ່ດົນມາຍັງບໍ່ມີຜູ້ໃດໃສ່ເລີຍ ໝວກນີ້ ຄົນມົ້ງຄົນລາວສູງເຂົາກໍມາເບິ່ງເດ້. ພໍ່ລາວມາສອນເຂົາ ເພາະວ່າຢູ່ໄທເຂົາໃສ່ກໍ ແມ່ນເນາະ ຢູ່ໄທເນາະ. ຄັນບໍ່ໃສ່ລະ ຍາມຝົນນະ ມັນບໍ່ໄດ້ເງິນ. ຄວາມຊາວວ່າເຂົາເຈົ້າຈ້າງມັດກັນຢູ່ໄທ ເພາະວ່າຢາງຫຼາຍເນາະພໍ່ເນາະ. ເອີ ພວກຢາງ ກຣີດຢາງແບບ 2-3,000 ຕົ້ນ ເຂົາກໍຈ້າງມັດ ຈ້າງມັດ ແຕ່ວ່າເຮົາໄດ້ຢາເອງ. ຈະມັດເອົາ. ດົນໆ ເພາະວ່າມັນຊາ ທຸກຄົນ ເຮົາໄດ້ຄ່ອຍມັດໄປ. ຕົວນີ້ມັນ ເຮົາຈະໄດ້ຂຶ້ນໜ້າສູງນັ້ນ ໜ້າຕ່ຳມັນຂຶ້ນເລີຍຫວາ? ເອີ ແລ້ວເຮົາກຣີດເອົາຢູ່ ແຕ່ວ່າເຮົາມັດທີ່ໄວ້ເລີຍ. ມັດສູງໄວ້ເລີຍ. ພໍ່ພ້ອມສັກກຳລັງຊ່ຳນີ້ຫຼາຍທຸກຄົນ ໜ້າຕ່ຳມັນຊິເບິດແລ້ວເດ້ ມັດເຜື່ອໄວ້ເທິງພີ້ເລີຍ. ພໍດີຍາມຝົນນີ້ເນາະ ພໍດີສຸດຍາມຝົນ ເດືອນນີ້ເດືອນ 5 ເດືອນ 6 ທຸກຄົນເນາະ 7 8 9 ອີກ 2-3 ເດືອນ. ໂອ້ ອີກຄົນຫຼາຍເດ້ ເນາະ ຊ່ວງນີ້ຕົ້ນເດືອນນີ້ມາກໍແບບຝົນຕົກຊຸມື້ຊຸມື້ເລີຍທຸກຄົນ. ບາງຄົນກໍຍັງແບບບໍ່ໄດ້ກຣີດຢາງເລີຍ ເພາະວ່າຄັນເຮົາບໍ່ກຣີດເອົາແບບລັກກຣີດເອົາຕອນສວຍຕອນຫຍັງຊີ້ ແລ້ວກໍຄັນຖ້າກຣີດຕອນເຊົ້າຄືບໍ່ໄດ້ຢາງເລີຍ. ຝົນຕົກແຮງ ມື້ຄືນໄດ້ຕົກແຮງຈົນຮອດ 10-11 ໂມງເຊົ້າເລີຍ. ສະເດທຸກຄົນເດ້ ຄັນສົມມຸດເຮົາອັນບໍ່ໃສ່ໝວກຊີ້ເນາະນີ້ ຄັນວ່າຝົນຕົກມາແລ້ວແບບສ່ວນໜ້າຢາງຊິແຫ້ງທຸກຄົນ ດົນເດ້ ແຕ່ຄັນວ່າເຮົາ ໃສ່ໝວກ ມັນບໍ່ປຽກເດ້ ຝົນເຊົາເຮົາກຣີດເລີຍ. ແມ່ນ ຝົນເຊົາລະກຣີດໄດ້ເລີຍ ແຕ່ວ່າເຮົາບໍ່ກຣີດໃສ່ຝົນ ກຣີດໃສ່ຝົນມັນກໍບໍ່ອອກເດ້. ແມ່ນ ຢາງມັນຖືກນ້ຳຝົນແລ້ວມັນກ້າມ. ໜ້າຢາງ ຖ້າຝົນເຊົາຈັ່ງກຣີດທຸກຄົນ ມັດຢູ່ເທິງຊິຖ່າຍເລີຍ. ເພິ່ນຕ້ອງຕັດມັດໄປທາງນັ້ນ ມັດດົນເຕີບເລີຍທຸກຄົນ ຫາກໍໄດ້ສ່ຳນີ້. ຢານີ້ໄວບໍ່ພໍ່ ຢານີ້? ຢານີ້ກໍບໍ່ຍາກ ຢານີ້ ກໍໄວ ຈັບແລ່ນໆເລີຍເນາະ. 400-500 ພໍ່ກໍຢາຄາວດຽວ ແມ່ນບໍ່? ສຳຄັນມັດນີ້ ເນາະ ມັດນີ້ມັນຊາທຸກຄົນ ຕ້ອງໄດ້ດຶງພິຖີພິຖັນ ມັດນີ້ກໍຊານະ. ໃຄແຕ່ບໍ່ໄດ້ຊື້ອັນນີ້ທຸກຄົນ ຊື້ແຕ່ຖົງຢາງຫັ້ນນະ ລວດນີ້ ຊື້ລວດເດ້ເນາະ ເບິດຫຼາຍ. ປີກາຍນີ້ເຮັດປີທຳອິດນະພໍ່ເນາະ ໃສ່ໝວກທຳອິດເລີຍ ປີແລກເລີຍ. ປີນີ້ລາວຊື້ແຕ່ຖົງ ຖົງກ້ອນໜຶ່ງໄດ້ 93 ອັນ. ໂອ້ ກໍໄດ້ຫຼາຍຢູ່ເດ້ເນາະ ມ້ວນໜຶ່ງ ມ້ວນໜຶ່ງໄດ້ 93 ຊື້ມາຫ້າກ້ອນເນາະ 800 ແມ່ນ ຍັງຊິຊື້ມາອີກທຸກຄົນເນາະ ຖ້າເຂົາເຈົ້າຝາກມາໃຫ້. ໝົດຫຼາຍເດ້ທຸກຄົນເອີຍ ໃສ່ໝວກນີ້ກໍໄດ້ ແຕ່ວ່າເຮົາກໍໄດ້ນຳມັນຫຼາຍກັນທຸກຄົນ. ສຳຄັນເດ້ໝວກນີ້ ເພາະວ່າຄັນເຮົາເຮັດແລ້ວເຮົາໄດ້ເງິນ. ບາງເທື່ອກໍກຣີດ ສົມມຸດເຮົາກຣີດຕອນວ່າງຊີ້ທຸກຄົນເນາະ ແບບຝົນມັນຊິມາຍາມໃດກໍບໍ່ຮູ້ຊີ້ນະ. ຄືກຣີດໄວ້ແລ້ວຝົນລາດກໍມີຊີ້ ຕົກສ່ຳໃດສ່ຳໜຶ່ງນີ້ມັນກໍບໍ່ລາດເຮົາໄດ້. ບໍ່ລາດເນາະ ນ້ຳຝົນກໍບໍ່ລົງໄດ້ ນອກຈາກມັນຊິມາແຮງໆ ແລ້ວແບບຕົກດົນ ຕົກແຮງເອີ. ນີ້ຕັດສາຍຢາງອີກ ເອີ ຄັນໆໆ ສ່ວນ ມາກຝົນມັນຊິມັກມາລາດເຮົາແລ້ວກໍເຊົານີ້ນະ. ແມ່ນທຸກຄົນ ສ່ວນມາກມັນມາລາດ ຕົກພໍເຕັມໂປະແລ້ວກໍເຊົາ. ນີ້ ກຳລັງແດດມາລະ ເພາະວ່າມື້ວານນີ້ປອດຝົນ ຄົນ ມື້ວານນີ້ບໍ່ມີຝົນ ແລ້ວວ່າມື້ນີ້ ແຕ່ວ່າມາຕົກແທ້ຕົກວ່າ. ທີແລກພໍ່ກໍບໍ່ໄດ້ໃສ່ນີ້ແຫຼະໝວກນີ້ ປີກາຍນີ້ທີແລກກໍບໍ່ໄດ້ໃສ່ເດ້ ທີນີ້ຝົນມັນລາດຢາງສາມມື້ເນາະ ສາມມື້ຊ້ອນ. ແມ່ນທຸກຄົນ ແບບ ຢາງຜູ້ຊ່ວງບາງສັກພັດຢາງອອກຫຼາຍຊີ້ນະ ເສຍດາຍ. ລາດຢາງສາມມື້ຊ້ອນ ໂອ້ ບໍ່ໄດ້ ຂາດທຶນ ກໍເລີຍຕ້ອງຊື້ອັນນີ້ມາເຮັດໝວກ. ແຕ່ວ່າກໍໄດ້ດີທຸກຄົນ ຄັນໃສ່ໝວກນີ້ນະ. ເນາະ ໄດ້ແລ້ວກໍ ເຮົາກໍໄດ້ຂາຍປົກກະຕິ. ແມ່ນ ໄດ້ກຣີດປົກກະຕິອີກ. ຄັນບໍ່ໃສ່ໝວກນີ້ ສົມມຸດກຣີດ ຝົນລາດບ່າມືໄປມື້ໃດກໍ ຊົ່ວສົມມຸດປີກາຍ ປີອັນນັ້ນທຸກຄົນເນາະ ແບບຊົ່ວແບບຝົນເຊົາປຸບຊີ້ນະ ຊົ່ວໜ້າຢາງຊິແຫ້ງ ຝົນມາອີກລະ ບໍ່ໄດ້ກຣີດຢາງຊ້ຳ. ຕົກດຸຂະໜາດເລີຍ. ປີນີ້ໃສ່ໝວກ ປີກາຍອີ່ພໍ່ໃສ່ເຕືອນໃດພໍ່ໝວກ. ໂອ້ ບໍ່ທັນໄດ້ ຊ່ຳນີ້ບໍ່ທັນໄດ້ໃສ່ເທື່ອ ເນາະ. ຄືວ່າບໍ່ແມ່ນເດືອນ 6 ເດືອນນະເພິ່ນບອກ ເດືອນ 6 ດຳນາ ຈົນຊິດຳນາແລ້ວ. ເດືອນ 6 ເກືອບເດືອນ 7 ປີນີ້ຝົນມາໄວໆທຸກຄົນ ແລ້ວກໍ ຝົນຫຼາຍ ຝົນລິນອີກ ຕ້ອງແບບໄດ້ໃສ່ໄວ. ຄັນບໍ່ໃສ່ກໍບໍ່ໄດ້ກຣີດຢາງຄືວ່ານີ້ທຸກຄົນເອີຍ. ຄັນບໍ່ໃສ່ບໍ່ໄດ້ກຣີດເທົ່າໃດ. ບາງເທື່ອຄັນສົມມຸດວ່າເຮົາໃສ່ໄປຊີ້ ຄັນສົມມຸດແບບຕອນວ່າງເຊົ້າຊີ້ ສົມມຸດວ່າຕອນເດິກ ຝົນມັນຄ່ອຍມັນໜ້ອຍຊີ້ ວ່າງຕື່ນເຊົ້າມາເຮົາກໍໄດ້ກຣີດເລີຍ. ແຕ່ວ່າອັນນີ້ແບບຕ້ອງຖ້າທຸກຄົນເນາະ ຕົກ ຝົນເຊົາແລ້ວເຮົາກໍກຣີດໄດ້ໂລດນະ ເພາະມັນບໍ່ປຽກເດ້. ແມ່ນ ມັນບໍ່ປຽກເດ້. ອັນນີ້ຕື່ນເຊົ້າມາຝົນຍ່ອຍໆແປັບໆ ຊົ່ວມັນຊິອັນແຫ້ງທຸກຄົນເນາະ ຕອນສວຍພີ້ກຣີດ ຜ້າມັນແຫ້ງ. ແມ່ນ ຢາງກໍບໍ່ຢາກອອກນີ້ ມັນຮ້ອນນະ. ຝົນຕົກມາລະຟ້າແດດແບບນີ້ທຸກຄົນນະ ແດດຫາກໍອອກນີ້ ແຕ່ວ່າແດດມາອີກຄົນ ແດດໃສ່ໜ້າຢາງໃຫ້ມັນແຫ້ງ. ນີ້ໄປຫັ້ນທຸກຄົນເນາະ ນີ້ຕິດມາ ອັນນີ້ແມ່ນທາງມື້ນາ ຕົ້ນຕານຕິດມາເມື່ອກີ້ ນີ້ພ້ອມສັກຕິດມາ ອັນນີ້ຂຶ້ນໄວ້ເລີຍ. ຢາງອີ່ພໍ່ໄດ້ຈັກມີດລະພໍ່? ຍັງ ສາມ ສີ່ ມື້ນີ້ 20 ອັນນັ້ນທຸກຄົນເນາະ ມື້ນີ້ 25 24 ທຸກຄົນເນາະ ມື້ນີ້ເນາະ ຢາງພ້ອມສັກໄດ້ປະມານສີ່ຫ້າມີດລະທຸກຄົນ. ອອກຫຼາຍເດ້ທຸກຄົນ ຢາງນີ້ນະ ອອກຫຼາຍກວ່າຢາງແບບພວກມີນາກຣີດຫັ້ນແຮງເລີຍ ເພາະວ່າຢາງພ້ອມສັກນີ້ສອງສາມມີດກໍແບບໄດ້ຈົກແລ້ວຊີ້ທຸກຄົນ ແບບຄັນວ່າຝົນລາດກໍແບບເສຍດາຍແຮງໆທຸກຄົນເນາະ ມັນກາງໂປະພຸ້ນນະທຸກຄົນ ອອກມາໄດ້ແບບກາງໂປະກາງໂປະເລີຍ. ເປັນຈັ່ງໃດອ້າຍ? ຕອນນີ້ເປັນຕາແພງແທ້ ມັນບໍ່ມັດສູງຫວາ? ໄດ້ບໍ່? ດຽວມີນາຊິມັດແຖວນີ້ໄປ ດຽວມີນາຊິລອງມັດກ່ອນທຸກຄົນ. ມາ ດຽວມັດອີກຈັກໜ້ອຍແລ້ວກະ ຄັນໄດ້ສ່ຳໜຶ່ງຮອດພວກນີ້ແລ້ວ ແລ້ວກະໜ້າຈະອອກໄປກຣີດຢາງທຸກຄົນເນາະ ເພາະວ່າດຽວເຮົາຊິບໍ່ໄດ້ຢາງຂາຍນຳເຂົາເຈົ້າ ເພິ່ນຊິລາດຢາງ ແຕ່ມັນກະແບບກຣີດແຮງຫຼາຍທຸກຄົນເນາະ ບາງເທື່ອແບບຊ່ວງແລງໆມາລະຝົນຕົກມາອີກຈັ່ງຊີ້ນະ. ໄປ ດຽວມີນາມາມັດກ່ອນນີ້ ໜ້າຈະບໍ່ໄດ້ເບິ່ງທຸກຄົນ ມີນາບໍ່ໄດ້ເອົາຂາຕັ້ງກ້ອງມາ ບອກໄທເກີມາຈັບກ້ອງໃຫ້ ກະໄທເກີນອນກ່ອນວ່າຊັ້ນ. ໄປ ດຽວມັດກັນທຸກຄົນ. ປ້າ ທຸກຄົນໄດ້ຍິນບໍ່? ນະ ນ້ຳໄຫຼລົງມາຈາກຕົວພູຕົວນີ້ນະ ໂອ້ຍ ແຮງ ມີນາ ທຳອິດມີນາຄິດວ່າເປັນສຽງນ້ຳສານທຸກຄົນ ແຕ່ວ່າບໍ່ແມ່ນເນາະ ສຽງນ້ຳໄຫຼລົງມາຈາກພູພຸ້ນ ບັກແຮງທຸກຄົນຟັງ ຊອດມາເລີຍ ນີ້ນະ ຈັບດອກກະພວຍ ແຮງ ເພາະຝົນຕົກລິນທຸກຄົນເນາະ ໝົດມື້ໝົດຄືນ. ໃກ້ຊິແລ້ວລະທຸກຄົນ ໝາຍເຖິງວ່າໃກ້ຊິໝົດຜ້າຢາງລະ ແຕ່ວ່າແລ້ວໝົດສວນຍັງບໍ່ແລ້ວທຸກຄົນເນາະ ຫາກະໄດ້ຈັກໂຕໜຶ່ງນີ້ນະ ແຕ່ຄົນມັດກະໄດ້ໜ້າຈະປະມານ 90 ປາຍ 100 ໜຶ່ງທຸກຄົນເນາະ ເພາະວ່າກໍໜຶ່ງໄດ້ 93 ຕົ້ນຊັ້ນ ໂຕນີ້ນະຄະ ໜ້າຈະປະມານໄດ້ຢູ່ 90 ປາຍ ຫຼືວ່າ 100 ທຸກຄົນ 100 ຍັງບໍ່ຮອດ ເພາະວ່າແມ່ຄູນຍັງມັດບໍ່ທັນໝົດເທື່ອ ສ່ຳສາຍທີ່ອັນມີນາເອົາລົງມາຫັ້ນເນາະ ນີ້ຫາກະມັດແຕ່ນັ້ນມາທຸກຄົນ ແລ້ວກະມານີ້ ນີ້ອັນ ພວກໜ້າສູງມີນາມັດບໍ່ໄດ້ເນາະ ໃຫ້ຕົ້ນຕານຂຶ້ນມັດ ຢາກວ່າໄດ້ແຕ່ໜ້າຕ່ຳທຸກຄົນ ອັນໜ້າສູງເອົາ ບໍ່ໄດ້ຢື້ແຂນຂຶ້ນນະ ມີນາມັດບໍ່ໄດ້ ນີ້ໜ້າຕ່ຳຊິກະໜ້າຈະໄດ້ຂຶ້ນທຸກຄົນເນາະ. ໂອ້ ສະອອນສຽງນ້ຳຄືຊິນ້ຳໃສແຮງທຸກຄົນ ຍັງບໍ່ໄດ້ເຂົ້າໄປສວນຈັກບາດເທື່ອ ສວນນີ້ຄືຊິ ນ້ຳຫ້ວຍຄືຊິໄຫຼຄັກພຸ້ນນະ ສວນເຮົາເນາະ ນ້ຳຫ້ວຍຄືຊິແບບລົງຊາໆທຸກຄົນ. ດຽວມັດນີ້ໝົດແລ້ວ ແລ້ວມີນາຊິອອກໄປກຣີດຢາງທຸກຄົນເນາະ ແດດມາເປງໆລະ ເພາະວ່າພ້ອມຈັກກະຊິກຣີດຢາງຄືກັນ ດຽວມັນຊິແລ້ວຄ່ຳທຸກຄົນເນາະ ຕອນນີ້ກະ 2-3 ໂມງແລ້ວທຸກຄົນ 2 ໂມງລະ 2 ໂມງ 2 ໂມງປາຍ ເຮົາກຣີດກໍປະມານ 3 ໂມງປາຍພຸ້ນແຫຼະແລ້ວເນາະ. ຊົ່ວຊິອອກໄປທຸກຄົນເນາະ. ບໍ່ ເອົາໃສ່ລຸ່ມອີກກ່ອນ. ຊົ່ວແບບຊິອອກໄປພຸ້ນ ຊົ່ວຊິອອກໄປກໍປະມານ 3 ໂມງແລ້ວນີ້ ຈັກໜ້ອຍນີ້ 4 ໂມງປາຍ. ປ້າ ຊົ່ວຊິໄດ້ກໍເດິກພຸ້ນແຫຼະ ເຮົາໄດ້ຢອດເນາະ. ນີ້ໃສ່ເລີຍທີ່ ດຽວນີ້ຍັງຫຼາຍຢູ່. ກໍຍັງຫຼາຍຢູ່. ຊົ່ວເຮົາຊິໄດ້ຢອດທຸກຄົນ ຢ້ານມັນເດິກຄ່ຳພຸ້ນແຫຼະ 6-7 ໂມງພຸ້ນແຫຼະ. 6 ໂມງ ກຣີດແລ້ວກໍ 4-5 ໂມງ. ວ່າເຮັດຫຍັງອີກລະ? ເພິ່ນເຮັດຫຍັງ? ເຮັດເພື່ອຫວາ? ເພິ່ນເຮັດຫຍັງອັນນີ້ນະ ຮູ້ບໍ່? ນີ້ ເອົາ ຄືເປັນຈັ່ງຊີ້? ເຮັດເບື່ອຕິເນາະ. ໄປ ດຽວຊິອອກໄປລະທຸກຄົນເອີຍ. ໝົດແລ້ວທຸກຄົນ ຊອດກັນແລ້ວນີ້. ນີ້ແຕ່ຄານີ້ມານີ້ເນາະ ຄານີ້ມານີ້ນິດດຽວໜຶ່ງ. ພໍຫຼາຍຊົ່ວໂມງ ພໍມັດຕິ. ຕ້ອງໄດ້ຍ້າຍໂປະຢາງຄືທຸກຄົນເນາະ ເພາະວ່າໂປະຢາງມັນຢູ່ຕ່ຳລົງເກີນໄປ ດຽວມັນຊິບໍ່ຫຸ້ມເນາະ. ອັນນີ້ກະແລ້ວໝົດລະ. ນີ້ແປັບດຽວທຸກຄົນ. ເອົາເພິ່ນ ນີ້ ເມຍມາຢາຍ. ຄົນມາຢາຍຫັ້ນອີກ. ປ້າ ທຸກຄົນ ຊິເຮັດວ່າທຸກຄົນໄດ້ໜ້ອຍດຽວໜຶ່ງ ຊາຍອີ່ຫຼີເດ້ທຸກຄົນເອີຍ ມັດອັນນີ້ນະ. ຊົ່ວແບບຊິອັນນັ້ນອີກນະ ຮຸນໄປຮຸນອີກ ໄດ້ມື້ລະໜ້ອຍ ມື້ລະໜ້ອຍທຸກຄົນເນາະ. ເປັນໜ້າຊິໄດ້ອອກໄປກຣີດຢາງແລ້ວທຸກຄົນ ມັນ 3 ໂມງປາຍແລ້ວ. ພໍດີແລ້ວຕອນນີ້ ດຽວຈັກໜ້ອຍພ້ອມສັກກໍໜ້າຈະກຣີດທຸກຄົນເນາະ. ປະໃຫ້ມັນໜ້ອຍໜຶ່ງກ່ອນ ມາເບິ່ງສະຖານະການກ່ອນຊັ້ນ. ແມ່ປີກໍວ່າຊິລົງມາກຣີດວ່າຊັ້ນ. ຜູ້ໃດກໍເບິ່ງສະຖານະການ ເພາະວ່າຢາງແຖວນີ້ບໍ່ຄ່ອຍແຫ້ງນະທຸກຄົນ. ຢາງແມ່ປີກໍຕົ້ນເຕ້ຍໆ ແລ້ວກໍໃບໜາໆເນາະ ຢາງພ້ອມສັກຄືກັນຈັ່ງຊີ້ເລີຍ. ເຂົ້າປີໜ້ານີ້ໜ້າຈະແຫ້ງແບບກະແດງລະ. ນີ້ຊິບານອອກໄປແລ້ວທຸກຄົນເອີຍ. ດຽວໄວ້ມື້ໜ້າຈະເຂົ້າມາອີກທຸກຄົນເນາະ. ບໍ່ ຄັນຖ້າມື້ອື່ນຝົນຕົກກໍໜ້າຈະໄດ້ເຂົ້າມາອີກ ເພາະວ່າບໍ່ໄດ້ກຣີດຢາງຕອນເຊົ້າເນາະ. ຄັນຝົນບໍ່ຕົກກໍໄປກຣີດຢາງຕາມສະພາບນະຄະທຸກຄົນ. ເອີຍ ແຕ່ຢາກນອນເດ້ ມານອນທ້າຍອັນນີ້ນະ ຢາກນອນເດ້. ໄປທຸກຄົນ ດຽວອອກໄປກັນເນາະ. ງໍທຸກຄົນເອີຍ ງໍຂີ່ລົດໄປທາງຫັ້ນເດ້ ເສື້ອແມ່ນຫຍັງຈົນເປື້ອນໝົດຕອນນີ້ນະ. ໄປໆ ອອກໄປກັນ. ມາຮອດເຮືອນແລ້ວທຸກຄົນ ຕອນນີ້ດຽວກະຊິພາກັນເຂົ້າໄປກຣີດຢາງເລີຍເນາະທຸກຄົນເນາະ. ອຸ້ຍ ທຸລັກທຸເລຂະໜາດ ເພາະວ່າເອົາລົດມາຄົນລະຄັນເນາະ ເພາະວ່າແມ່ຄູນເອົາລົດເຂົ້າໄປຄັນໜຶ່ງ ແຕ່ວ່າແມ່ຄູນຈະຂີ່ລົດອີແຕນອອກມາ. ໂອ້ຍ ໜັກເລີຍ ເອົາລົດອອກມາສອງຄັນເລີຍ ເອົາລົດມາຄົນລະຄັນ. ດຽວຊິເຂົ້າໄປກຣີດແລ້ວທຸກຄົນ ຕອນນີ້ກະ 3 ໂມງປາຍແລ້ວເນາະ. ສ່ວນຊິກຣີດແລ້ວກໍປະມານ 4-5 ໂມງ 5 ໂມງແລ້ວທຸກຄົນ ກຣີດແລ້ວນະ. ມາ ດຽວຄລິບນີ້ຂໍຕົວລາໄປກ່ອນທຸກຄົນ. ໃຈກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ. ດຽວຂໍລາໄປກ່ອນ ໄວ້ເຈີກັນຄລິບໜ້າ ບາຍບາຍ.